ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດຮັນນີຄອມເຄັກ ຫຼືວ່າເຂົ້າໜົມປອດມ້າໃບເຕີຍ ກິນເອງ ສູດງ່າຍໆ ພໍ່ບ້ານແມ່ບ້ານຜູ້ໃດກໍເຮັດໄດ້. ເຮົາມາເບິ່ງເຄື່ອງປະກອບຫຼັກໆ ກໍຈະມີໄຂ່ແປດໜ່ວຍ ແມ່ບ້ານໃຊ້ໄຂ່ໄກ່ໄດ໋ນີ້ ໄຂ່ໄກ່ເປັນສີຂາວ. ຕໍ່ມາກໍຈະເປັນກະທິໝາກພ້າວ, ນ້ຳຕານ, ນ້ຳໃບເຕີຍ ແມ່ບ້ານໃຊ້ໃບເຕີຍສົດນີ້ ເອົາໄປປັ່ນລຽບຮ້ອຍ ກໍໄດ້ປະມານນີ້. ແລ້ວກໍຈະມີຜົງຟູ ຫຼືວ່າເບກກິງພາວເດີ. ຕໍ່ມາກໍຈະເປັນແປ້ງມັນຕົ້ນ ຫຼືວ່າແປ້ງມັນສຳປະຫຼັງ, ແປ້ງເຂົ້າຈ້າວ. ລາຍລະອຽດ ຫຼືວ່າປະລິມານຕ່າງໆ ແມ່ບ້ານຈະຂຽນໄວ້ເທິງຄລິບ. ອັນນີ້ກໍເປັນເນີຍ ຫຼືວ່າບາເຕີ. ເຮົາມາປຸງກັນເລີຍ. ເອົາກະທິໝາກພ້າວໃສ່ ແລ້ວກໍນ້ຳຕານໃສ່, ເອົາບາເຕີ ຫຼືວ່າເນີຍນີ້ໃສ່, ຄົນເຂົ້າກັນໃຫ້ລະອຽດດີ. ຫຼັງຈາກນັ້ນແມ່ບ້ານຈະເອົາໄປໃສ່ໄມໂຄຣເວບປະມານ 5 ນາທີ ເພື່ອໃຫ້ນ້ຳຕານຫັ້ນລະລາຍດີ. ຫຼັງຈາກອຸ່ນໄມໂຄຣເວບແລ້ວກໍຈະໄດ້ປະມານນີ້. ຂັ້ນຕອນຕໍ່ມາເຮົາກໍຈະມາຕອກໄຂ່ ຫຼືວ່າມາຕີໄຂ່. ໄຂ່ໄກ່ຢູ່ອາເມລິກາມັນຈະຄືໄຂ່ເປັດກໍພີ່ນ້ອງ ມັນຈະຂາວໆແບບນີ້. ຄັນຖ້າເປັນອໍແກນິກມັນກໍຈະເປັນສີອັນນ່າ ສີແດງ ສີເຫຼືອງຫັ້ນນະ. ຫຼັງຈາກນັ້ນເຮົາກໍຈະມາຕີໄຂ່ນີ້ໃຫ້ມັນແຕກອອກ ແຕກຈາກກັນ. ຂ້ອຍກໍເວົ້າກັບໜ້າກັບຫຼັງພີ່ນ້ອງເອີຍ. ເຮົາບໍ່ຈຳເປັນຕ້ອງຕີແຮງໃຫ້ມັນເປັນຟອງຟອດອອກເດີ, ເຮົາຈະຕີພຽງແຕ່ໃຫ້ມັນແຕກຫັ້ນນະ. ຂະໜົມສູດນີ້ຮັບຮອງວ່າງ່າຍໆ ແລ້ວກໍກິນແຊບອີກພີ່ນ້ອງ. ຂ້ອຍເຄີຍເຮັດຜ່ານມາ 2 ປີຜ່ານມາເນາະ, ແຕ່ວ່າ FC ເພິ່ນວ່າໄປຊອກຄລິບບໍ່ເຫັນ ກໍບໍ່ເປັນຫຍັງ ເຮັດໃຫ້ໃໝ່. ແລ້ວຕໍ່ມາເຮົາກໍຈະມາປຸງເຄື່ອງປະສົມຕ່າງໆ. ນ້ຳໃບເຕີຍນີ້ແມ່ບ້ານກະໃສ່ປະມານ 150 ml ນີ້ແຫຼະ 150 ມິລລິກຣາມ. ຕໍ່ມາກໍຈະເປັນເບກກິງພາວເດີ ຫຼືວ່າຜົງຟູ ແມ່ບ້ານໃສ່ສອງບ່ວງຕັກກິນ. ຜົງຟູມັນຈະຊ່ວຍເຮັດໃຫ້ຂະໜົມເຮົາມັນເປັນຟູ ເປັນນຸ້ມ ເປັນອັນນັ້ນຂຶ້ນຫັ້ນນະ. ຫຼັງຈາກນັ້ນກໍແປ້ງເຂົ້າຈ້າວ ແລ້ວກໍແປ້ງມັນຕົ້ນຫັ້ນແຫຼະ, ແປ້ງມັນຕົ້ນ ຫຼືວ່າພີ່ນ້ອງໄທເອີ້ນແປ້ງມັນສຳປະຫຼັງຫັ້ນນະ. ຫຼັງຈາກນັ້ນເຮົາກໍມາຄົນເຂົ້າກັນໃຫ້ລະອຽດດີພີ່ນ້ອງເອີຍ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາຕອງ ຫຼືວ່າມາກອງ ເພື່ອວ່າບາງທີມັນກໍຈະມີອັນນ່າ ກາບຂອງໄຂ່ ຫຼືວ່າແປ້ງທີ່ເຮົາຕີບໍ່ແຕກຫັ້ນນະ, ເພື່ອຄວາມຂະໜົມອອກມາມັນກໍຈະນຽນນຸ້ມດີວ່າຊັ້ນຊະເດ້. ກໍຈະໄດ້ປະມານນີ້. ຫຼັງຈາກຕອງລຽບຮ້ອຍແລ້ວ ແມ່ບ້ານຈະພັກໄວ້ປະມານ 10 ນາທີເດີພີ່ນ້ອງ ເພື່ອໃຫ້ອັນແປ້ງອີ່ຫຍັງໃຫ້ມັນອັນນັ້ນດີຫັ້ນນະ, ໃຫ້ມັນຟູຂຶ້ນອີກຫັ້ນນະ, ຈະປະມານນີ້. ແລ້ວມາເບິ່ງກັນອີກເນາະ. 10 ນາທີຜ່ານໄປ ຂະໜົມແມ່ບ້ານກໍຖືວ່າຊິກຽມພ້ອມໄປໜຶ້ງໄດ້. ໄປໜຶ້ງ ເຮັດໄດ້ສອງແບບເດີ, ຈະໜຶ້ງກໍໄດ້ ຫຼືວ່າຈະເອົາໄປອົບກໍໄດ້. ຄັນຖ້າວ່າຜູ້ໃດບໍ່ມີເຕົາອົບກໍໜຶ້ງກໍໄດ້ເດີພີ່ນ້ອງ. ແມ່ບ້ານໃຊ້ອັນພິມແບບນີ້ ແລ້ວກໍຈະມາໃສ່ອັນສະເປ ແພ້ມອອຍນີ້ນະ ນ້ຳມັນນີ້ນະ ເພື່ອບໍ່ໃຫ້ມັນຕິດ ຫຼືວ່າຈະໃສ່ບາເຕີ ໃສ່ເນີຍທາກໍໄດ້. ແລ້ວຫຼັງຈາກນັ້ນເຮົາກໍຈະເອົາໄປ ແມ່ບ້ານຈະເບກປະມານ ຈະໃຊ້ໄຟ 350 ຟາເຣນໄຮດ໌ ແລ້ວກໍຈະເບກປະມານ 45 ນາທີພີ່ນ້ອງ. ຈະເອົາມາອົບປະມານ 45 ນາທີເດີ. ແລ້ວມາເບິ່ງກັນອີກເນາະ. ເດ້ ໄຟ 350 ແລ້ວກະໃຊ້ 45 ນາທີ. 45 ນາທີຜ່ານໄປໄວປານຂີ້ຕົວະພີ່ນ້ອງເອີຍ. ເຮົາມາເບິ່ງຂະໜົມຂ້ອຍວ່າຈະເປັນຈັ່ງໃດເດ້ ໜ້າຕາເພິ່ນອອກມາ. ຂຽວນີ້ມັນກໍຈະຂຽວແບບທຳມະຊາດຫັ້ນລະເນາະ, ມັນຈະບໍ່ຂຽວແບບວ່າເປັນສີອາຫານຫັ້ນນະ, ສີໃບເຕີຍ ມັນກໍຈະໄດ້ປະມານນີ້. ຫຼັງຈາກພັກໄວ້ມັນອຸ່ນໜ້ອຍໜຶ່ງແລ້ວ ບາດນີ້ເຮົາກໍຈະມາຕັດກັນເລີຍ. ເດ້ ອອກອາຍທວນໆ. ມັນກໍຈະອ່ອນຈະນຸ້ມດີພີ່ນ້ອງ ແລ້ວກໍຈະຫອມໃບເຕີຍ ຫອມໄປທົ່ວທີບທົ່ວແດນ. ສູດນີ້ປະລິມານ ຫຼືວ່າເຄື່ອງປຸງຕ່າງໆ ມັນຈະພໍດີເດີ, ເປັນນ້ຳກະທິ ຫຼືວ່າຈະເປັນນ້ຳຕານຫັ້ນນະ ມັນຈະບໍ່ຫວານພີ່ນ້ອງ. ຄັນຖ້າວ່າພວກເຈົ້າມັກຫວານກໍສາມາດຕື່ມນ້ຳຕານ ຈະເປັນນ້ຳຕານ ຫຼືວ່ານ້ຳເຜິ້ງອີ່ຫຍັງກໍຕື່ມໃສ່ໄດ້ເດີ. ເດ້ ໜ້າຕາເພິ່ນອອກມາກໍຈະປະມານນີ້ ຈະນຸ້ມແລ້ວກໍຈະເດ້ງດຶງເດ້ງດຶງຫັ້ນນະ. ເຂົ້າປອດມ້າໃບເຕີຍ ກິນກັບກາຟອກກາເຟ ກິນກັບຊາກັບຫຍັງກໍໄດ້. ສູດນີ້ຮັບຮອງວ່າແຊບ ແລ້ວກະ ນຸ້ມດີ ແລ້ວກໍຈະບໍ່ຫວານ ພີ່ນ້ອງເອີຍ. ລອງເອົາໄປເຮັດກິນເບິ່ງເດີ. ເຮັດກິນດີ ເຮັດຂາຍໄດ້ເງິນ ຄືແມ່ບ້ານວ່າຫັ້ນແຫຼະ. ຖ້າເບິ່ງວ່າຄລິບຕໍ່ໄປແມ່ບ້ານຈະເຮັດອາຫານຫຍັງໃຫ້ພີ່ນ້ອງເບິ່ງ. ຂອບໃຈທີ່ຕິດຕາມ ແລ້ວກໍໃຫ້ກຳລັງໃຈແມ່ບ້ານມາຕະຫຼອດ. ໄປກ່ອນເດີ.